ແລະ ນີ້ຄືທັດສະນະຄະຕິທີ່ເຈົ້າຕ້ອງມີ ຖ້າຕົ້ນທຶນເຈົ້າມີບໍ່ເທົ່າຄົນອື່ນ. ຂໍ້ທີໜຶ່ງເລີຍຄື ຢ່າຄິດວ່າພອນສະຫວັນແມ່ງເປັນເລື່ອງທີ່ສຳຄັນທີ່ສຸດ. ຄວາມຈິງແລ້ວ, ຄວາມພະຍາຍາມລ້ວນໆທີ່ປ່ຽນແປງຊີວິດຂອງຜູ້ຄົນ. ຄົນເກັ່ງແຕ່ເຮັດບໍ່ຕໍ່ເນື່ອງ ບໍ່ສູ້ຄົນທຳມະດາທີ່ບໍ່ເກັ່ງ ແຕ່ຄົນນັ້ນຂະຫຍັນ ແລະ ເຮັດຕໍ່ເນື່ອງ. ຄົນຄົນນີ້ຈະປ່ຽນແປງຊີວິດໄດ້. ກົງກັນຂ້າມ, ຄົນທີ່ເກັ່ງແລ້ວເຮັດແປະໆບາງໆ, ບາງມື້ເຮັດ, ບາງມື້ບໍ່ເຮັດ, ແບບນີ້ສຸດທ້າຍຈະກາຍເປັນຄົນທີ່ລົ້ມເຫຼວໃນເລື່ອງນັ້ນ. ສຸດທ້າຍຄົນທີ່ບໍ່ເຄີຍເກັ່ງໃນເລື່ອງນັ້ນ ຈະກາຍມາເປັນຄົນເກັ່ງ ແລະ ປະສົບຄວາມສຳເລັດ, ແລະ ຄົນທີ່ເກັ່ງແຕ່ບໍ່ມີຄວາມພະຍາຍາມ, ບໍ່ມີວິໄນນັ້ນ ຈະກາຍເປັນຄົນທີ່ລົ້ມເຫຼວໃນເລື່ອງນັ້ນ. ຈະຖືກຄົນທີ່ທຳມະດາແຊງ ຈາກທີ່ເຄີຍເປັນຄົນທີ່ເກັ່ງ ແລະ ມີພອນສະຫວັນຫຼາຍກວ່າ ກັບກາຍໄປຢູ່ຫ່າງແຖວ. ເພາະສະນັ້ນ, ນີ້ຄືທັດສະນະຄະຕິແລກທີ່ເຈົ້າຕ້ອງມີ. ທັດສະນະຄະຕິທີສອງຄື ຄວາມລຳບາກມັນບໍ່ແມ່ນຄຳສາບ, ແຕ່ມັນແມ່ນພອນສະຫວັນຈາກພະເຈົ້າ. ຍິ່ງເຈົ້າເຈີຄວາມລຳບາກເທົ່າໃດ, ຍິ່ງເຈົ້າເຈີຄວາມຍາກເທົ່າໃດ, ຖ້າເຈົ້າບໍ່ແລ່ນໜີ, ເຈົ້າຢູ່ກັບມັນ, ເຈົ້າຈະເປັນຄົນທີ່ໂຄດທີ່ຈະເຂັ້ມແຂງ, ໂຄດທີ່ຈະແຂງແກ່ງ, ຄືກັນກັບເຫຼັກທີ່ຜ່ານການເຜົາໄຟ, ຜ່ານການທຸບການຕີ. ຍິ່ງຜ່ານການເຜົາ, ການທຸບ, ການຕີຫຼາຍຄັ້ງສ່ຳໃດ, ເຫຼັກນັ້ນຈະກາຍເປັນເຫຼັກກ້າ ແລະ ມີລາຄາແພງຫຼາຍສ່ຳນັ້ນ. ກົງກັນຂ້າມ, ຖ້າເຫຼັກທີ່ຜ່ານການເຜົາການຕີພຽງແຕ່ບໍ່ກີ່ຄັ້ງ, ຈະກາຍເປັນເຫຼັກທີ່ອ່ອນ ແລະ ບໍ່ມີລາຄາແພງ. ຄົນເຮົາຄືກັນ, ຖ້າຜ່ານອຸປະສັກ, ຜ່ານຄວາມຍາກລຳບາກມາຫຼາຍໆເທົ່າໃດ, ຄົນຄົນນັ້ນຈະກາຍເປັນຄົນທີ່ຜ່ານໂລກ, ມີປະສົບການ ແລະ ສຸດທ້າຍຄົນຄົນນັ້ນຈະກາຍເປັນຄົນຊຳນານໃນວິຊາຊີວິດ ແລະ ຈະປະສົບຄວາມສຳເລັດໃນທ້າຍທີ່ສຸດ. ແລະ ທັດສະນະຄະຕິທີສາມຄື ເລີກຄິດວ່າຕົນເອງບໍ່ເກັ່ງ. ບໍ່ມີໃຜເກັ່ງມາແຕ່ເກີດ, ເພາະຄວາມເກັ່ງມັນກຳເນີດມາຈາກການຮຽນຮູ້ ແລະ ລົງມືທຳ. ຖ້າມື້ນີ້ເຈົ້າບໍ່ເກັ່ງ, ເຈົ້າພຽງແຕ່ຮຽນຮູ້. ຖ້າມື້ນີ້ເຈົ້າບໍ່ເປັນ, ເຈົ້າພຽງແຕ່ພຽນພະຍາຍາມໃນການສຶກສາໃນເລື່ອງນັ້ນໆ. ສຸດທ້າຍເຈົ້າຈະກາຍເປັນຄົນເກັ່ງ. ນັກກິລາທີ່ເຕະບານເປັນແຊ້ມລະດັບໂລກທີ່ມີຄ່າຕົວສູງທີ່ສຸດ ເກີດມາບໍ່ເຄີຍເຕະບານ ແລະ ບໍ່ຮູ້ແມ້ກະທັ່ງວ່າປະເພດກິລາບານເຕະມັນມີກົດກະຕິກາແນວໃດ. ນັກມວຍທີ່ມີຊື່ສຽງລະດັບໂລກທີ່ລ່ຳລວຍທີ່ເກັ່ງທີ່ສຸດ ບໍ່ມີໃຜທີ່ຈະສາມາດນັອກເອົາໃນໄຟໃດໄຟໜຶ່ງໄດ້. ລາວບໍ່ເຄີຍເກັ່ງມາກ່ອນ ແລະ ທຸກໆອາຊີບຄືກັນ ເປັນແບບນີ້. ເພາະສະນັ້ນ ຢ່າຕັດສິນວ່າເຈົ້າບໍ່ເກັ່ງ, ພຽງແຕ່ເຈົ້າເປີດໂອກາດໃຫ້ຕົວເອງໄດ້ຮຽນຮູ້, ໄດ້ຝຶກຝົນ, ໄດ້ພະຍາຍາມເຕັມທີ່. ສຸດທ້າຍ ເລື່ອງທີ່ເຈົ້າບໍ່ຮູ້, ເລື່ອງທີ່ເຈົ້າຄາດວ່າເຈົ້າບໍ່ເກັ່ງ ຈະກາຍເປັນຄວາມຊຳນານໃນຕົວເຈົ້າ ແລະ ນັ້ນແຫຼະຈະເປັນເຫດຜົນໜຶ່ງ ແລະ ຈະເປັນເງື່ອນໄຂແລກທີ່ຈະພາເຈົ້າກາຍໄປປະສົບຄວາມສຳເລັດໃນເລື່ອງນັ້ນໆ. ແລະ ທັດສະນະຄະຕິທີສີ່ຄື ລົ້ມໃຫ້ເປັນ. ຢ່າຄິດວ່າການລົ້ມເຫຼວໃນເລື່ອງເລື່ອງໜຶ່ງ ຫຼື ທຸລະກິດທຸລະກິດໃດໜຶ່ງ ມັນຄືຄວາມລົ້ມເຫຼວຕະຫຼອດຊີວິດ, ມັນບໍ່ແມ່ນ. ມັນເປັນພຽງແຕ່ບົດຮຽນບົດຮຽນໜຶ່ງ ທີ່ເຮັດໃຫ້ເຈົ້າໄດ້ຮູ້ວ່າ ໂອ້ ວິທີນີ້ມັນບໍ່ເວີກ, ແລ້ວເຈົ້າກໍຕັດຖິ້ມໄປຫາວິທີໃໝ່ ຫຼື ເຮັດທຸລະກິດໃໝ່. ໂທມັສ ເອວາ ເອດິສັນ ທີ່ປະດິດຫຼອດໄຟໃຫ້ເຮົາໃຊ້ ລົ້ມເຫຼວຈາກການທົດລອງມາເປັນໝື່ນໆຄັ້ງ ແລະ ສຸດທ້າຍລາວດ້ວຍຄວາມທີ່ພຽນພະຍາຍາມ ແລະ ບໍ່ລົ້ມເລີກຄວາມຕັ້ງໃຈໃນເປົ້າໝາຍຂອງຕົວເອງ ເຮັດໃຫ້ສາມາດຜະລິດຫຼອດໄຟຫຼອດແລກໃຫ້ຄົນໄດ້ຮັບໃຊ້ ແລະ ມີຫຼອດໄຟຮຸ່ງສະຫວ່າງໄປທົ່ວໂລກ. ເພາະສະນັ້ນ ຄວາມລົ້ມເຫຼວມັນເປັນບົດຮຽນທີ່ດີທີ່ສຸດ, ມັນເປັນຢາກຳລັງທີ່ດີທີ່ສຸດ, ມັນເປັນພຽງແຕ່ແຜນວິທີໜຶ່ງທີ່ເຮົາເດີນທາງຜິດ ແລະ ເຮົາຈະກາກະບາດໄວ້ວ່າເຮົາຈະບໍ່ເດີນ ຫຼື ບໍ່ໃຊ້ວິທີນີ້ອີກ. ແລະ ນັ້ນແຫຼະຈະເຮັດໃຫ້ເຮົາຕັດຊ້ອຍທີ່ມັນບໍ່ຖືກ, ທີ່ມັນບໍ່ຕົງ, ທີ່ມັນບໍ່ແມ່ນອອກໄປເລື້ອຍໆ ແລະ ສຸດທ້າຍເຮົາຈະເຮັດໃນສິ່ງທີ່ຖືກຕ້ອງ. ມື້ນັ້ນແຫຼະຈະເປັນມື້ທີ່ເຈົ້າສັກເຊັສຈິງໆ. ທັດສະນະຄະຕິທີຫ້າຄື ແຮງບັນດານໃຈບໍ່ໄດ້ເປັນຕົວທີ່ຈະຊີ້ວັດວ່າເຈົ້າຈະປະສົບຄວາມສຳເລັດຈາກສິ່ງນີ້. ເພາະວ່າຫຍັງ? ຖ້າມື້ໃດທີ່ເຈົ້າລໍຖ້າແຕ່ມີສິ່ງທີ່ມາກະຕຸ້ນແລ້ວຈຶ່ງເຮັດ, ມີແຮງຮິວໃຈ, ມີແຮງບັນດານໃຈແລ້ວຈຶ່ງລົງມືທຳ, ຖ້າເປັນແບບນັ້ນເຈົ້າຈະເຮັດຕໍ່ເນື່ອງບໍ່ໄດ້. ແລະ ເມື່ອເຮັດ ຕໍ່ເນື່ອງບໍ່ໄດ້ ເຈົ້າຈະບໍ່ສາມາດກາຍເປັນຄົນທີ່ປະສົບຄວາມສຳເລັດ. ເພາະສະນັ້ນ ຄົນທີ່ຢືນໄລຍະໄດ້ ແລະ ຄົນທີ່ໄປໄກຈົນເຖິງຂັ້ນເຂົ້າເສັ້ນໄຊ ເຂົາເປັນຄົນທີ່ມີວິໄນ ເຮັດໃນຂະນະທີ່ບໍ່ຢາກເຮັດ, ຝືນຕົວເອງໃຫ້ໄດ້ ແລ້ວຢືນໄລຍະໃຫ້ຍາວໄກ. ກຸ່ມຄົນເຫຼົ່ານີ້ຈະເຂົ້າເສັ້ນໄຊ ແລະ ປະສົບຄວາມສຳເລັດໄດ້. ເພາະສະນັ້ນ ຍຶດຫຼັກຄຳວ່າວິໄນເອົາໄວ້, ວິໄນສຳຄັນກວ່າແຮງບັນດານໃຈສະເໝີ. ແລະ ທັດສະນະຄະຕິທີຫົກຄື ຄິດບວກບໍ່ແມ່ນໂລກສວຍ. ການຄິດບວກກໍຄື ເຈົ້າເຈີບັນຫາ, ເຈົ້າເຈີອຸປະສັກທີ່ມັນເກີດຂຶ້ນໃນຊີວິດເຈົ້າ ນະ ປັດຈຸບັນນີ້, ເຈົ້າພຽງແຕ່ເບິ່ງຫາວິທີການວ່າເຈົ້າສາມາດເຮັດຫຍັງໄດ້ແດ່ ເພື່ອໃຫ້ຜ່ານວິກິດ, ເພື່ອໃຫ້ຜ່ານບັນຫາ ຫຼື ອຸປະສັກທີ່ເຈົ້າກຳລັງເຈີຢູ່ ນະ ປັດຈຸບັນນີ້. ບໍ່ແມ່ນໂລກສວຍ. ຄັນແມ່ນໂລກສວຍກໍຄືປອບໃຈຕົວເອງ ແລ້ວບໍ່ເຮັດຫຍັງເລີຍ, ຢູ່ແບບນັ້ນແລ້ວປອບໃຈຕົວເອງໄປວັນໆ, ນັ້ນຄືໂລກສວຍ. ແຕ່ຖ້າຄິດບວກຄືເບິ່ງວ່ານີ້ຄືບັນຫາ ແລ້ວຫາວິທີແກ້ວ່າເຮົາຈະສາມາດເຮັດຫຍັງໄດ້ແດ່ ເພື່ອໃຫ້ຜ່ານຈຸດໆນີ້ໄປ. ເພາະສະນັ້ນ ທັງຫົກອຸປະນິໄສ ຫຼື ຫົກທັດສະນະຄະຕິນີ້ ທີ່ເຈົ້າຕ້ອງມີ ຖ້າຕົ້ນທຶນເຈົ້າບໍ່ມີເທົ່າຄົນອື່ນ. ທຸກຄົນເກີດມາຕົ້ນທຶນບໍ່ເທົ່າກັນ, ບຸນວາສະໜາກໍບໍ່ເທົ່າກັນ, ແຕ່ສິ່ງທີ່ທຸກຄົນສາມາດເຮັດໄດ້ຄືເພີ່ມຄວາມພະຍາຍາມເຂົ້າໄປ, ເພີ່ມວິໄນເຂົ້າໄປ. ຕາບໃດທີ່ເຈົ້າຍັງມີລົມຫາຍໃຈ, ຂ້ອຍເຊື່ອວ່າເຈົ້າສາມາດໄປເຖິງເສັ້ນໄຊທີ່ເຈົ້າວາດຝັນເອົາໄວ້ຢ່າງແນ່ນອນ. ຖ້າເຫັນວ່າຄລິບນີ້ມີປະໂຫຍດ ແລະ ມັກ, ຢ່າລືມກົດຕິດຕາມ ແລະ ກົດແຊໄປໃຫ້ຄົນທີ່ເຈົ້າຮັກ, ແລ້ວເຮົາມາພັດທະນາຕົວເອງໄປພ້ອມກັນໃນຊ່ອງນີ້.